ສະບາຍດີທຸກຄົນ, ມື້ນີ້ບ່າວດຳຊິພາທຸກຄົນມາຍ່າງຕະຫຼາດຄົນເດີນເນາະ. ບ່າວດຳກໍມາເປັນມື້ແລກ ແລ້ວກໍຕື່ນເຕັ້ນໜ້ອຍໜຶ່ງເນາະ ເພາະວ່າເຄື່ອງເສື້ອຜ້າຫຼາຍແທ້ຫຼາຍວ່າເນາະ ເຕັມໄປເບິດ. ແລ້ວກໍມີເພື່ອນສາວອີກສາມຄົນເນາະ ມານຳກັນມື້ນີ້. ນີ້ມີແຕ່ຜູ້ງາມໆ ແລ້ວກໍບ່າວດຳກໍເລີຍຊື້ເສື້ອຜ້າໄປໂຕໜຶ່ງເນາະ ແລ້ວກໍຍ່າງເລາະໄປເລາະມາ ຝັ່ງຊ້າຍຝັ່ງຂວາມີແຕ່ເສື້ອຜ້າເຕັມໄປເບິດເນາະ. ບ່າວດຳຈົນບໍ່ຈັກແນວຊື້ເນາະ ເງິນກໍຖືມາກໍບໍ່ຫຼາຍເນາະ ກໍບໍ່ຄິດວ່າເສື້ອຜ້າຊິຫຼາຍປານນີ້ເນາະ. ແລ້ວກະທາງຫຼັງຂອງບ່າວດຳແມ່ນສະພານລົດໄຟເນາະ ແບບວ່າເວີວັງອະລັງການເນາະ Amazing ງານສ້າງຈິງໆເລີຍ. ແລ້ວກໍຕະຫຼາດຄົນເດີນມຸມນີ້ແມ່ນກວ້າງແຮງເນາະ ບ່າວດຳຍ່າງຈົນລ່ອຍແຂ້ງແລ້ວກໍຍັງບໍ່ທົ່ວເນາະ. ມາຮອດບ່ອນນີ້ກໍແມ່ນເປັນບ່ອນຈອດລົດມໍເຕີໄຊເນາະ ຫຼືວ່າລົດຈັກນັ້ນເອງເນາະ ເຕັມໄປເບິດເນາະ ເປັນພັນໆຄັນເລີຍເນາະ ເຕັມເລີຍ. ບ່າວດຳກໍແນມຊ້າຍແນມຂວາ ແລ້ວກໍບໍ່ຈັກທາງໄປ ແລ້ວກໍຕັດມາຈັງຫວະນີ້ ບ່າວດຳກໍໄດ້ພາ FC ມາຍ່າງບ່ອນຊື້ຂອງກິນນັ້ນເອງເນາະ ເພາະວ່າບ່ອນນີ້ແມ່ນຂອງກິນຫຼາຍແຮງເນາະ ບໍ່ຈັກຂອງທອດ ບໍ່ຈັກຂອງຜັດ ເຕັມໄປເບິດເລີຍເນາະ. ບ່າວດຳກໍຢາກຈົນກືນນ້ຳລາຍເອືອກໆ ແຕ່ກໍບໍ່ມີເງິນຊື້ເນາະ ເງິນກໍບໍ່ຫຼາຍ ກະເງິນກໍມີຈຳກັດເນາະ. ບ່າວດຳກໍຍ່າງເບິ່ງຍ່າງຊົມເອົາຄວາມສວຍງາມ ຍ່າງເບິ່ງເນາະ ບໍ່ໄດ້ຊື້ກໍໄດ້ເບິ່ງເອົາ ເພາະວ່າງົບເຮົາບໍ່ຫຼາຍ. ມາມື້ນີ້ເຮົາໄດ້ເບິ່ງ ມາມື້ໜ້າເຮົາຕ້ອງໄດ້ກິນເນາະ. ບ່າວດຳກໍຍ່າງເລາະໄປເລາະມາ ກໍບໍ່ຈັກທາງຊິໄປເນາະ ເພາະວ່າມັນໃຫຍ່ແຮງ ແນມຊ້າຍແນມຂວາກໍບໍ່ຈັກບ່ອນຊິໄປ. ແລ້ວກໍມາຮອດບ່ອນທີ່ຊື້ຂອງກິນແລ້ວມານັ່ງກິນເນາະ ຫຼືວ່າເປັນໂຕະກາງຂ້າງໆທາງເນາະ. ຖ້າຫາກໃຜຊື້ຂອງກິນແລ້ວກໍມານັ່ງກິນບ່ອນນີ້ໄດ້ເນາະ. ບ່າວດຳກໍຫາບ່ອນລົງເນາະ ຕອນນີ້ບ່າວດຳກໍເລີຍເຈີບ່ອນລົງແລ້ວ.